ເບິ່ງຄວາມໃຫຍ່ຂອງມັນພີ່ນ້ອງ ເຕີບໂຕຂຶ້ນໄປທຸກວັນທຸກວັນ. ທັກທາຍສະບາຍດີກັນເດີພີ່ນ້ອງ ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ. ເອົາຂີ້ເຖົ່າມາໃສ່ພີ່ນ້ອງ ເຮົາເອົາຂີ້ເຖົ່າມາໃສ່ ປີໜຶ່ງນີ້ຊິໃຫຍ່ເຕີບ ໃຫຍ່ຂຶ້ນເຕີບພີ່ນ້ອງ. ຄັນເຮົາຫົດນ້ຳບົວລະບັດຮັກສາໄດ້ເນາະ ແມ່ນຈະໃຫຍ່ຂຶ້ນໄວເລີຍ ດວດໆໆໆຂຶ້ນເລີຍ. ປາໂທ້ ເບິ່ງພີ່ນ້ອງ ບໍ່ໄດ້ມີແຕ່ຕົ້ນດຽວໃດ ບໍ່ໄດ້ພໍ້ກັນອີກທັງວັນພີ່ນ້ອງ. ດຽວມາຂໍຕົວຈັດຄລິບກ່ອນເດີພີ່ນ້ອງເດີ ຜັກອັນອື່ນ ຜັກພິກຜັກພາຍ ບົວລະພອກບົວລະພາ. ອຸ້ຍ ຕົ້ນໝາກພ້າວພີ່ນ້ອງ ມາ ອັນນີ້ຕົ້ນໝາກຂີ້ຫູດ ວ່າງຫັ້ນນັ້ນແດງຈີຈີຢູ່ເດ້ພີ່ນ້ອງ. ຕົ້ນໝາກມ່ວງ ຫາເບິ່ງດູນີ້ ນີ້ກໍໄດ້ພີ່ນ້ອງ. ອັນນີ້ນ້ອຍໜ້າ ຫຼືວ່າໝາກຂຽບ ອັນນີ້ກໍໄດ້ອີກພີ່ນ້ອງ ໝາກມ່ວງເຮົານະ. ສະເພາະແຄມຮົ້ວນີ້ນະ ສອງແລ້ວ ສະເພາະແຄມຮົ້ວເບິ່ງນີ້ນະ ສອງແລ້ວພີ່ນ້ອງ ສາມພີ່ນ້ອງ ສາມ ໄປເບິ່ງ ສາມ ສີ່ ຫ້າ ເຮົາກິນໃນມັນລະຖິ້ມລົງ ງົວມາຈ່ອງ ຍາມແລງນີ້ບໍ່ໄດ້ດອກ ຫ້າ ຫ້າຕົ້ນພີ່ນ້ອງ. ປາດໂທ້ ມາເບິ່ງໝາກເຂືອພີ່ນ້ອງ ມາເບິ່ງ ມາເບິ່ງ ມານອນໃນຂີ້ດິນນີ້ ມາເບິ່ງນີ້ ບໍ່ໄດ້ຄ້ຳຂຶ້ນ. ປາດ ມັນໜັກໝາກມັນໄດ໋ນີ້ພີ່ນ້ອງ ບໍ່ແມ່ນບໍ່ດົກໄດ໋ ເຫັນວ່າແນວນີ້ນະ ບໍ່ແມ່ນບໍ່ດົກເດີພີ່ນ້ອງເດີ. ຜູ້ ໝາກນັ້ນຜູ້ ເປັນຢູ່ຫັກ ອັນ ລົງພຸ່ມລົງລຸ່ມຜູ້. ເຄື່ອງປູກເຮົາກໍຊິປະມານນີ້ແຫຼະພີ່ນ້ອງ ຫົວສີກອກຫົວສີໄຄ ຍັງບໍ່ຄົບປານໃດ ໝາກພິກຜັກພາຍ ຜັກຫອມຜັກເໝັນ ເວົ້າໄປແລ້ວ ຜັກຫອມຜັກເໝັນ. ນີ້ ເຮົາກໍຊິຫົດຜັກຫອມມື້ນີ້ນະ ຜັກຫອມ ຜັກກາດ ໝາກຖົ່ວ ຫຼາຍຢ່າງພີ່ນ້ອງ. ເສຍທີແຕ່ນ້ຳເຮົາບໍ່ພຽງພໍ ມື້ເຊົ້ານີ້ກໍຂຸດຕໍ່ອີກແລ້ວ ນານຜັກຜົວເຮົາ ເອົາຄອກເປັດອອກ ເປັນນານຜັກໄປເລີຍ. ນີ້ກໍຊິຂຸດຕໍ່ໄປເລີຍພີ່ນ້ອງ. ອັນນີ້ແຫຼະ ບໍ່ມີຫຍັງຫຼາຍພີ່ນ້ອງ ຊີວິດຄອບຄົວ ຄວາມສຸກ ຄວາມສຸກທີ່ຫາຊື້ບໍ່ໄດ້ດ້ວຍເງິນເນາະພີ່ນ້ອງເນາະ. ຢູ່ແບບທຳມະຊາດ ທຳມະຊາດ ແຕ່ກໍມີຄວາມສຸກ. ໝາກພິກມີເກັບກິນ ຜັກມີເກັບກິນ ຫົວສີໄຄມີເກັບກິນ ຂອງທີ່ເຮົາປູກໄດ້ ຂອງທີ່ເຮົາຜະລິດເອງໄດ້ ເຮັດເອງໄດ້ ເຮົາກໍພະຍາຍາມປັບຕົວເອງມາເລື້ອຍໆ ພີ່ນ້ອງ. ຕັ້ງແຕ່ປີອອກມາຕຳອິດເນາະ ກໍບໍ່ໄດ້ຊື້ພີ່ນ້ອງ ກໍພະຍາຍາມ ອັນນີ້ແຫຼະ ຄວາມໃຝ່ຝັນຂອງເຮົາພີ່ນ້ອງ. ແຕ່ມັນຍັງບໍ່ທັນໄດ້ເປັນຮູບເປັນຮ່າງອອກມາຕຳອິດ ຍ້ອນຫຍັງ? ຍ້ອນວ່າເຮົາອອກມາຢູ່ໃໝ່ ປຸກດໍກໍ່ໃໝ່ ອີ່ຫຍັງມັນກໍບໍ່ທັນໄດ້ເຂົ້າທີ່ເຂົ້າທາງພີ່ນ້ອງ. ຖ່າຍຄລິບແຕ່ກີ້ບໍ່ມີຫຍັງເນາະ ວ່າພື້ນພີ່ນ້ອງ FC ກໍດ່າມົງດ່າມ້າ ຂີ້ຄ້ານ ບໍ່ເຮັດບໍ່ສ້າງ ໂນ່ນນີ້ນັ້ນຫຼາຍ ພີ່ນ້ອງ ເຮົາພົບມານະເນາະ ຫຼາຍ ແຕ່ເຮົາກໍບໍ່ປາກພີ່ນ້ອງ ເຮົາບໍ່ປາກ. ບາງທີມັນກະພໍ້ດຸຫຼາຍ ເຮົາກະຮັບຫຼາຍ ມັນກະເມື່ອຍພີ່ນ້ອງ. ເຮົາກະລາງເທື່ອເຮົາກະດັນໄປນຳ ຕອບໄປນຳ ດຣາມາໄປນຳ ເຮົາກະບໍ່ປາກ ອົດເອົາ ເພາະວ່າເຖິງ FC ບໍ່ດຣາມານະ ຄວາມຄິດຄວາມຝັນຂອງເຮົານະ ກະມີ ຢາກມີແບບນີ້ຢູ່ແລ້ວພີ່ນ້ອງ ຢາກມີແບບນີ້ຢູ່ແລ້ວ. ແຕ່ເຮັດແນວໃດໄດ້ ມັນກະອີງຕາມການເວລາເນາະ ອີງຕາມສະພາບການ. ຄືແຕ່ກີ້ເຮົາອອກມາຢູ່ໃໝ່ນີ້ ອອກມາຢູ່ປຸບ ທຸກຢ່າງໃຫ້ມີປຸບປັບປຸບປັບ ມັນກະເປັນໄປບໍ່ໄດ້ເນາະພີ່ນ້ອງເນາະ. ທຸກຢ່າງມັນກະຄ່ອຍເປັນຄ່ອຍໄປ ມັນກະອີງຕາມເວລາ ແລ້ວກະອີງຕາມຕົ້ນທຶນຂອງຊີວິດເຮົາພ້ອມເນາະ ຕົ້ນທຶນຊີວິດເຮົາພ້ອມ. ເຮົາມີແຮງເຮັດ ແຕ່ເຮົາບໍ່ມີຕົ້ນທຶນ ມັນກະຄືເກົ່າພີ່ນ້ອງ. ເຖິງເຮົາມີຕົ້ນທຶນ ແຕ່ເຮົາບໍ່ມີແຮງເຮັດ ມັນກະຄືເກົ່າເນາະ. ແລະມື້ນີ້ກະຄວາມໃຝ່ຝັນ ຄວາມຕັ້ງໃຈຂອງເຮົາກະມາຮອດຂັ້ນນີ້ກະຖືວ່າຍັງບໍ່ໄດ້ສ່ຳໃຈ 100% ພີ່ນ້ອງ ແຕ່ກະໄດ້ສ່ຳນີ້ກະຖືວ່າດີໃຈຫຼາຍເນາະ. ມີເຄື່ອງປູກ ຜົນລະປູກໂນ່ນນີ້ນັ້ນ. ແຕ່ກີ້ກະ ໂອ້ຍ ວ່າເຮົານີ້ຂີ້ຄ້ານຈັ່ງຊັ້ນຈັ່ງຊີ້ ບໍ່ເຮັດບໍ່ຫາຫຼາຍຢ່າງຢູ່ພີ່ນ້ອງເອີຍ ພົບພໍ້ມານະເນາະ. ກະບໍ່ຕິພີ່ນ້ອງ ໃຜຢາກວ່າແນວໃດເຮົາກະບໍ່ສົນໃຈ ມີແຕ່ເຮົາມາປັບປຸງຕົວເອງ ໃນແບບທີ່ເຮົາຢາກຊິເປັນພີ່ນ້ອງ. ນີ້ແຫຼະ ກະແຕ່ກີ້ກະມີຫຼາຍຄົນບອກ ຫຼາຍຄົນແນະນຳພີ່ນ້ອງ ກະຂອບມຸກຂອບໃຈຫຼາຍໆທີ່ແນະນຳເນາະ. ໜຶ່ງມາກະຫຼາຍຄົນແນະນຳແດ່ ສອງມາກະຄວາມຄິດເຮົາກະ ຄວາມມັກຂອງເຮົາກະຕ້ອງການແບບນີ້ແດ່ພີ່ນ້ອງ. ຄັນແມ່ນວ່າ ຄັນໃຈຄົນບໍ່ມັກນະ 10 ເຈົ້າຊິບອກ 20 ເຈົ້າຊິບອກ ເຂົາກະເຮັດບໍ່ໄດ້ດອກພີ່ນ້ອງ ເຂົາກະບໍ່ໄດ້ດອກເນາະ ຄັນໃຈບໍ່ມັກແດ່ພີ່ນ້ອງ. ອີ່ຫຼີ ເລື່ອງນີ້ນະ ເລື່ອງສອນຄົນນະ 10 ຊິສອນ 20 ຊິສອນ ສອນໄປກະ ຄັນຄົນມັນບໍ່ ໃຈມັນບໍ່ເຂົ້າແລ້ວມັນກະບໍ່ໄດ້ພີ່ນ້ອງ ມັນກະເຮັດ ເຮົາຊິສອນແນວໃດມັນກະບໍ່ໄດ້ເນາະ. ອັນນີ້ແມ່ນປຽບທຽບ ໄດ້ບົດຮຽນມາຈາກການສອນນັກຮຽນພີ່ນ້ອງເນາະ ມາເວົ້າສູ່ກັນຟັງ ມາປຽບທຽບກັບຊີວິດຈິງພີ່ນ້ອງ. ອັນນີ້ກະດີແຕ່ໄດ້ຜົວພີ່ນ້ອງ ຜົວເປັນຄົນເຮັດ ເປັນຄົນພາເຮັດພາສ້າງພີ່ນ້ອງ ທັງຜົວແລະເມຍນີ້ແຫຼະຊ່ວຍກັນ ແຕ່ກະຜົວກະເປັນຫຼັກເນາະ ເພາະວ່າເຮົາກະຍາກແຕ່ລູກ ເອົາແຕ່ລູກ ບໍ່ໄດ້ມີເວລາມາຄົວບຸລະບັດມັດທະຍັດ ມີແຕ່ຜົວພີ່ນ້ອງ ຍອມຮັບເລີຍວ່າມີແຕ່ຜົວ ບໍ່ໄດ້ຄ່ອຍມາຖ່າຍຄລິບເລີຍພີ່ນ້ອງ ເພາະວ່າມັນກະໄດ້ຢ່າງເສຍຢ່າງເນາະພີ່ນ້ອງ ຄືເຮົາເວົ້າແຫຼະ ຄົນຄົນໜຶ່ງຊິເຮັດ 10 ຢ່າງ 20 ຢ່າງ ສຳເລັດແບບອັນນັ້ນ ມັນກະເປັນໄປບໍ່ໄດ້ເນາະພີ່ນ້ອງ ມັນກະໄດ້ຢ່າງເສຍຢ່າງ ຄັນເຮົາເຮັດແນວນີ້ເຮົາກະເສຍຢ່າງອື່ນ ເຮົາເຮັດຢ່າງອື່ນເຮົາກະເສຍຢ່າງນີ້ ເຮົາກະຕ້ອງທຳໃຈ ປັບຕົວເອງໃຫ້ເຂົ້າກັບສະພາບແວດລ້ອມຂອງແຕ່ລະຢ່າງໃຫ້ມັນໄດ້ພີ່ນ້ອງ ວ່າ ແລ້ວກະພະຍາຍາມປັບປຸງແກ້ໄຂຊີວິດການເປັນຢູ່ປະຈຳວັນ ຜິດພາດຕົວໃດ ເຮົາເຮັດຕົວໃດຜິດພາດ ເຮົາກະຄ່ອຍປັບປຸງກັນໄປ ມີສະຕິໃນການດຳລົງຊີວິດພີ່ນ້ອງ ເວົ້າງ່າຍໆເນາະ ມີສະຕິໃນການດຳລົງຊີວິດ ໃຊ້ຊີວິດ ມີສະຕິ ໃຊ້ສະຕິຫຼາຍໆພີ່ນ້ອງ ແຮ່ງບໍ່ດີ ແຮ່ງດີການໃຊ້ເງິນໃຊ້ຄຳພີ່ນ້ອງ. ເຮົາກະເຈີດຣາມ່າການໃຊ້ເງິນໃຊ້ຄຳມາກະຫຼາຍ ປະຢັດຂີ້ໜຽວໂນ່ນນີ້ນັ້ນຫຼາຍພີ່ນ້ອງ ເຮົາບໍ່ແມ່ນເຮົາປະຢັດ ບໍ່ແມ່ນເຮົາຂີ້ໜຽວ ຕົ້ນທຶນເຮົາມີບໍ່ຫຼາຍພີ່ນ້ອງ. ສົມມຸດເຮົາມີ 5 ເຮົາໄປກິນ 10 ຊີວິດຄອບຄົວເຮົາຊິເປັນໃດ? ຊິຈະເລີນຂຶ້ນຫຼືຊິຫຼຸດລົງ? ແນ່ນອນ ແຈບຕາຍ ບໍ່ມີມື້ນີ້ພີ່ນ້ອງ ຄັນເຮົາບໍ່ອົດບໍ່ອອມມາຕັ້ງແຕ່ມື້ນັ້ນເນາະ. ເຮົາກະອີງຕາມລາຍຈ່າຍ ລາຍໄດ້ ຈ່າຍອີງຕາມລາຍໄດ້ພີ່ນ້ອງ ເຮົາກະຕ້ອງອົດແດ່ ອີ່ມແດ່ ບາງມື້ກະອົດແດ່ ອີ່ມແດ່ ກະຢ່າມັນ. ຄູ່ມື້ນີ້ກະຍັງຄືເກົ່າພີ່ນ້ອງ ກະຍັງຄືເກົ່າ ເພາະວ່າຍ້ອນຫຍັງ? ຍ້ອນວ່າຊີວິດຄອບຄົວເຮົາມັນຍັງບໍ່ທັນໄດ້ສົມບູນແບບເນາະ ແຕ່ກະເຮົາກະດີ້ນລົນຕໍ່ໄປພີ່ນ້ອງ ເຮົາດີ້ນລົນຈາກທີ່ແບບວ່າບໍ່ມີຫຍັງຈັກດີ້ ເຮົາດີ້ນລົນມາຈົນຮອດມື້ນີ້ເນາະ ກະຖືວ່າສົມຄວນພີ່ນ້ອງ ເຮົາກະຖືວ່າເປັນຂອບໃຈຮ່າງກາຍພີ່ນ້ອງ ແລະ ຈິດໃຈທີ່ຕໍ່ສູ້ກັບເຮົາມາ ຈົນໃຫ້ເຮົາຍັງຢືນໄດ້ມື້ນີ້ ແລະ ບັນຫາຄອບຄົວ ບັນຫາຊີວິດຂອງຄົນແຕ່ກະມີແຕກຕ່າງກັນພີ່ນ້ອງ ຄ່ອຍແກ້ໆ ປົດໆ ໄປເດີພີ່ນ້ອງເດີ ຢ່າງມີສະຕິ. ແຮ່ງດີການດຳລົງຊີວິດເລື່ອງດ້ານການເງິນຄຳເນາະ ເຮົາກະຍັງຫຼາຍຢ່າງທີ່ຕ້ອງໃຊ້ ໃຊ້ໜີ້ໃຊ້ສິນເຮົາກະຍັງຫຼາຍພີ່ນ້ອງ. ຄັນເຮົາວິດໜີ້ຫ່ວງໂຕນີ້ໄປນີ້ ເຮົາກະຄືຊິໂອເຄຂຶ້ນເນາະ ເຮົາກະຄືຊິໂອເຄຂຶ້ນກວ່ານີ້ ເຮົາຍັງວິດຫ່ວງຢູ່ໃນລົດໄຖເຮັດນາກິນເຂົ້າ. ເປັນຫຍັງເຮົາຈັ່ງເອົາ? ມັນຈຳເປັນພີ່ນ້ອງ ເພື່ອໃຫ້ເຮົາມີເຂົ້າກິນ ມັນຈຳເປັນອີ່ຫຼີໂຕນີ້ເນາະ ສຳລັບເຮົາ ຄອບຄົວເຮົາ ມັນຈຳເປັນແຮງ ເຮົາກະເລີຍເອົາ. ແລະ ບາດນີ້ໂຕຈຳເປັນຂອງເຮົາໂຕທີສອງພີ່ນ້ອງ ທີ່ຄ້າງຄາໃຈເຮົາຄືເຮືອນຮົ່ວ ມັນຊິແກ້ໄຂ ໂຕນີ້ນີ້ຈຳເປັນບໍ່ຈຳເປັນພີ່ນ້ອງ ແຕ່ເຮົາກະອົດແລ້ງ ຍາມຝົນມາແລ້ວເຮົາກະອົດສຸດໆ ອົດສຸດໆ ອົດສຸດໆ ມັນຮົ່ວແລ້ວກະອົດ ອົດຢູ່ນີ້ແຫຼະ ເພາະວ່າມັນມີພໍຢູ່ຢູ່ພີ່ນ້ອງ. ຈຳເປັນບໍ່ຈຳເປັນແຮງ ແຕ່ມັນກະພໍຢູ່ອີ່ຫຍັງ ແລ້ວເຮົາກະອົດຖູໄຖໄປ ຊ້ຳໆ ວິດລົດໄຖເນາະ ເຮົາກະຢາກປົວແປງຫຼັງຄາເຮືອນພີ່ນ້ອງ ຫຼັງຄາເຮືອນໃໝ່ມັນຮົ່ວບໍ່ຢຸດເນາະ ເປົ້າໝາຍພີ່ນ້ອງ ແຕ່ບໍ່ຮູ້ດອກ ບໍ່ຮູ້ຊິໄດ້ແພງສ່ຳໃດ ບໍ່ຮູ້ຊິເຮັດແນວໃດ ເພາະວ່າຄັນເຮັດ ຄັນຈ້າງເຂົາມາເຮັດໃໝ່ນີ້ ຫຼັງຄານີ້ ມັນກະແພງພີ່ນ້ອງ ກະແພງເນາະ ເງິນເຮົາກະບໍ່ວັດບໍ່ໄດ້ດຽວນີ້. ຄວາມຫຍຸ້ງຍາກແຮງກະຄືຢາກແປງຫຼັງຄາພີ່ນ້ອງ ນົກມັນລົງໄປຄຸໃສ່ເຮືອນຢູ່ແບບບໍ່ມີຄວາມສຸກ ໂຕນີ້ເນາະ ຢາກແກ້ໄຂຊີວິດໂຕນີ້ພີ່ນ້ອງ ຢາກແກ້ໄຂຫຼັງຄາໃຫ້ມັນຢຸດຮົ່ວກ່ອນ ແລ້ວຈັ່ງຢາກໃສ່ເພດານ. ເພາະວ່າຫຍັງ? ນົກມັນມາຢູ່ເຮືອນເຮົາ ມັນສັ່ນຂົນສັ່ນຫຍັງແຫຼະ ໄຫ້ລົງມາຢູ່ ແລ້ວເຮົາມຸນມຸ້ງມຸນມັດ ພີ່ນ້ອງ ມາກິນລູກກິນເຮົາ ລູກກະນອນບໍ່ໄດ້ກາງຄືນ ກາງຄືນກະ ອັນນີ້ກະອົດເອົາພີ່ນ້ອງ ມີເຮືອນກະຍັງພໍໄດ້ຢູ່ໄດ້ນອນຢູ່ ແຕ່ກະຍັງບໍ່ທັນໄດ້ອັນນັ້ນ 100% ພີ່ນ້ອງ ອົດເອົາ. ຍາມຝົນກະຫຼົບຝົນ ຍາມແລ້ງກະນົກເຮັດຮັງໃສ່ເຮືອນ ແລ້ວກະຄຸລົງມາໃສ່ ບໍ່ມີຄວາມສຸກພີ່ນ້ອງ. ຕ່ກໍຢ່າມັນ ອົດ ອົດໄປອີກພີ່ນ້ອງ ອົດໄປອີກ ອົດໄປອີກກ່ອນ ອົດໄປອີກຊ້ຳໆ ຈັກຮອດມື້ໃດແຫຼະ ຮອດມື້ມັນອັນນັ້ນພຸ້ນແຫຼະພີ່ນ້ອງ. ຄັນບໍ່ເຫັນກໍແມ່ນ ຄັນບໍ່ເຫັນແປງກໍແມ່ນ ກໍອົດຢູ່ໄປຈັ່ງຊັ້ນແຫຼະ ອົດໄປຈັ່ງຊັ້ນແຫຼະ ອົດບໍ່ໄດ້ກໍຕ້ອງອົດພີ່ນ້ອງ ເພາະວ່າມັນຈຳເປັນເນາະ ເຮົາບໍ່ມີເດ້ ເຮົາບໍ່ມີຊິໄປແກ້ໄຂມັນເດ້ ເພາະມັນໃຊ້ງົບຫຼາຍພີ່ນ້ອງ ຊິໄປແກ້ຫຼັງຄາບໍ່ໃຫ້ຮົ່ວບາດນີ້ເນາະ. ຫຼັງຈາກຫຼັງຄາບໍ່ໃຫ້ຮົ່ວແລ້ວ ຊິຕິດເພດານເຮືອນນີ້ກໍໃຊ້ງົບຫຼາຍອີກພີ່ນ້ອງ. ຄັນເຮົາຊິໄປຕິດເພດານເຮືອນໂລດນີ້ກໍບໍ່ໄດ້ອີກພີ່ນ້ອງ ເຮືອນມັນຮົ່ວ ເພດານມັນຊິຊອດ ແຮງພັງກັນໄປໃຫຍ່. ຫາກເວົ້າພື້ນພີ່ນ້ອງ ອັນນີ້ເວົ້າພື້ນຂໍ້ຫຍຸ້ງຍາກຂອງເຮົາເນາະ ຕອນນີ້ແມ່ນກະຍັງໄກອີກຢູ່ພີ່ນ້ອງ ເວົ້າສູ່ຟັງ ຍັງໄກ ໜີ້ລົດໄຖເຮົາກໍຍັງບໍ່ໄດ້ເບິດເນາະ. ອັນນີ້ແມ່ນເປັນແບບຂໍ້ຂ້ອງໃຈ ແບບຢູ່ແບບ ໂອ້ຍ ແບບຢູ່ແບບອຸກໃຈແຮງວ່າຊີ້ຊະພີ່ນ້ອງ ອຸກໃຈແຮງໂຕນີ້ເນາະ ອຸກໃຈ. ເວົ້າລາມໄປເລື້ອຍໆພີ່ນ້ອງ ຄັນໄດ້ເວົ້າແລ້ວກໍຍາວເນາະ. ຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ. ຂອບບຸນຂອບຄຸນທຸກໆກຳລັງໃຈພີ່ນ້ອງ. ຖ້າບໍ່ມີ FC ໃນມື້ນັ້ນ ເຮົາກໍບໍ່ມີເຮົາໃນມື້ນີ້. ຖ້າບໍ່ມີ FC ສັ່ງສອນບອກຄອຍສອນເຮົາໃນມື້ນັ້ນ ເຮົາກໍຄືຊິບໍ່ມີໃນມື້ນີ້ພີ່ນ້ອງ. FC ຜູ້ທີ່ບອກທີ່ສອນເຮົາກໍມີສ່ວນພີ່ນ້ອງ ມີສ່ວນເນາະ ເຮົາກໍມີສ່ວນ ສ່ວນຫຍັງ ສ່ວນໜຶ່ງເວົ້າໃຫ້ເຮົາຄິດ ເວົ້າໃຫ້ເຮົາເປັນໃຈ ມັນກໍມີທັງດ້ານບວກ ແລະ ດ້ານລົບພີ່ນ້ອງ ຄືກັບມີດສອງຄົມ ສອງດ້ານນີ້ເນາະ. ເມື່ອມີດມັນກໍມີສອງດ້ານຄືກັນ ດ້ານດີ ດ້ານບໍ່ດີເນາະ ແນວນີ້ແຫຼະ. ຈັ່ງວ່າເຮົາກໍໃຊ້ຊີວິດຢ່າງມີສະຕິກັນຕໍ່ໄປພີ່ນ້ອງ. ຝາກເບິ່ງ ຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ. ມື້ໜ້າເຮົາມາບັນຍາຍໃໝ່ພີ່ນ້ອງ.